ຈັ່ງໃດລູກກໍເລີກໂຮງຮຽນ ພາກັນຂາຍດອກໄມ້ພີ່ນ້ອງ ມື້ນີ້ຊິພາພີ່ພານ້ອງຂີ່ລົດ ໂອ້ຕາຍ. ຕໍ່ໄຟພໍ່ໃຫຍ່ກ່ອນ ຕໍ່ໄຟກ່ອນເດີ. ແມ່ນພໍ່ໃຫຍ່ໃຫ້ໄປຕໍ່ຫຼອດໄຟບໍ? ຊິໃສ່ຫຼອດໄຟບໍບາດນີ້? ມື້ນີ້ພາກັນຂາຍດອກໄມ້ພີ່ນ້ອງ ຂາຍດອກໄມ້ໃກ້ວັນເຖິງວັນບຸນບ້ານແລ້ວ. ພາພີ່ນ້ອງເລາະບ້ານກ່ອນ ໄປເອົາຫຼອດໄຟ. ຂົວ ຕາຍ. ຊຸມເພິ່ນພາກັນຂາຍດອກໄມ້ນະພີ່ນ້ອງ ລົດກຳລັງມາ. ຂາຍດອກໄມ້ຢູ່ກາງບ້ານ ສາລາກາງບ້ານ. ບ້ານອາປືພີ່ນ້ອງ ບ້ານນ້ອງດາວ ບ້ານນ້ອງດາວ ບ້ານພໍ່ທອນ ງາມເດ້ພີ່ນ້ອງ. ໂອ້ ພໍ່ໃຫຍ່ເພິ່ນກໍເປີດ. ພີ່ນ້ອງ ສາວທັກທາຍສະບາຍດີພີ່ນ້ອງເດີ. ມື້ນີ້ສາວສຸມມະນີມາເດັດດອກໄມ້ພີ່ນ້ອງ ໂອ້ ບຸນບ້ານນະ ວັນທີ 7 ພີ່ນ້ອງ ວັນທີ 7 ແຕ່ວ່າເຮົາກໍມາເດັດດອກໄມ້ກ່ອນ ວັນນີ້ວັນທີ 2 ເນາະ ວັນທີ 7 ເດືອນນີ້ລະ ມື້ແລກແຫກໝານ ພີ່ນ້ອງ ຮ່ວມກັນທຳບຸນນະຈ້າ ມາເດັດດອກໄມ້ ພີ່ນ້ອງ ຍັງຖືໂບຮານແຕ່ກີ້ຢູ່ພີ່ນ້ອງ. ເອົາບຸນນຳກັນໄດ້ ວັນທີ 7 ໝໍລຳເລື່ອງ ວົງແຫກຄຳເດດາວັນ. ຫຼາຍຄົນຢູ່ເດ້ພີ່ນ້ອງເອີຍ ມື້ນີ້ກໍໄດ້ທີມງານຊາວໜຸ່ມ ຊາວໜຸ່ມ ແລ້ວກະຊາວບ້ານ ໜ່ວຍລະສາມຄົນ ບໍ່ແມ່ນ ມື້ໜຶ່ງສາມໜ່ວຍ ແລ້ວແຕ່ເພິ່ນຊິມາເນາະ ໜ່ວຍໜຶ່ງກໍປະມານຜູ້ໜຶ່ງສອງຄົນນີ້ລະພີ່ນ້ອງ ມາກໍໄດ້. ບໍ່ແມ່ນ ສະນັ້ນແລ້ວບໍ່? ໂອ້ ແລ້ວ ເຈີລົດນຳເດີ ເດ້ ລົດນີ້ຍັງ ລົດຄັນນີ້ຍັງ. ບໍ່ກ້າຜ່ານດ່ານນະ ຕັ້ງກ້ອງໄວ້ພ້ອມ. ເອົາບຸນນຳກັນ ມື້ວັນທີ ຈອດນະແມ່ ເຮັດໃຫ້ຜູ້ສາວມາຕິດໄວ້. ໂດຍ ໃສ່ດີແລ ຢູ່ດີມີແຮງ ຮ່ຳລວຍ ເດີນທາງປອດໄພ. ເອົາບຸນນຳກັນວັນທີ 7 ເດີ ໝໍລຳເລື່ອງ ເຫັນບໍ່? ມາແດ່ລຳວົງນະ ອ່ານລຳເລື່ອງ ມາເບິ່ງລຳເລື່ອງເດີ ວັນທີ 7. ເຈົ້າ ເຈົ້າ ເຈົ້າ. ບໍ່ລຳເລືອງ ຢູ່ດີມີແຮງເດີ ເດີນທາງປອດໄພ. ໂດຍ ຊຸມເຮົາຢູ່ບ້ານໄກ ຢ້ານມາບໍ່ຮອດບໍ່ເຖິງນີ້ເດີ ອາຈານນີ້ເດີ ຢ້ານມາແຕ່ຕົ້ນຢູ່. ມາປູສາດໄວ້ໂລດ ມາປູສາດໄວ້ ມາກິນເຂົ້າປຸ້ນ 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 ໄປຖອກເງິນ ໄປເຮືອນ ໄປເຮືອນພໍ່ບ້ານເດີ ເຮືອນພໍ່ບ້ານ ຢູ່ໄກໂພດ ຢູ່ບ້ານເອັດຄູນ. ພັນເກົ້າ ຢູ່ໄກແທ້ໆເນາະ ຕິດໃຫ້ລາວນະແມ່ ມາກໍຕິດໃຫ້ກໍໄດ້ ເອົາບຸນນຳກັນວັນທີ 7 ເດີ. ໂດຍ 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 ວັນທີ 7 ໝໍລຳເລື່ອງ ຢູ່ດີມີແຮງເດີ ລ່ຳລວຍໂຊກໝານ. ໂອ້ຍ ນາຍສາຍແດນໄປຄອນໂທນເພງນີ້ເດ້ເນາະ ຄັນສາຍແດນໄປມັນຫາກຕ່າງໝູ່ໂລດດອກ ມັນລຳຄານໝໍລຳແຕ່ເຫິງ. ອັນນີ້ເດ້ ບໍ່ຕິດດອກໄມ້ບໍ່? ໜ່ວຍໜຶ່ງຮອດໜ່ວຍ 10 ໂລດແຫຼະ ມາຄູ່ມື້ໂລດ. ບ້ານນະຫາມີແຕ່ກັນເດີ ຢູ່ໃສກໍຢູ່ໂລດ ແດນກໍແດນໂລດ ມັນຄື ອັນຢູ່ ເຂົາຕິດດອກໄມ້ຢູ່ສາລາກາງບ້ານພີ່ນ້ອງ ທາງຂຶ້ນໂຮງຮຽນ ເພາະວ່າຈະເອົາບຸນແລ້ວວັນທີ 7 ພີ່ນ້ອງ ວັນທີ 7. ອັນນີ້ຈະເປັນທາງລົງວັດ. ໂຄສະນາກໍບໍ່ຕ້ອງຂ້າມ ຂະເຈົ້າຈັ່ງໄດ້ເງິນ. ແມ່ນ ເຈົ້າວ່າບໍ່ຜູ້ ຍັງຫຼາຍຢູ່. ຄືເອົາອັນ ເອົາມັນປົນກັນແດ່ ເອົາປົນກັນຄູ່ອັນນັ້ນໂລດ. ມີສ່ຽງຊີນຳພີ່ນ້ອງ ເອົາບຸນນຳກັນເດີ ວັນທີ 7 ເດີ ມີລຳເລື່ອງ ບຸນບ້ານຄັນທາຈານ ວັນທີ 7 ມີລຳເລື່ອງເດີ ມາເບິ່ງນຳກັນ ຢູ່ດີມີແຮງ ເດີນທາງປອດໄພເດີ.